ຫຼັງຈາກນັ້ນລະມີຄົນເຫັນ ໂດຍ ລູກປ້າຂ້າງເຮືອນນີ້ແຫຼະ ເພິ່ນແບບຂຶ້ນມາສົ່ງແນວກິນລະ ແບບເຂົາເອົາມາໃຫ້ຫັ້ນນະ ແບບບໍ່ມີ ຂຶ້ນມາສົ່ງແນວກິນລະເຫັນແບບບໍ່ມີ ປະໃຫ້ນ້ອງກິນຫັ້ນນະ. ຂ້ອຍຊິປະໃຫ້ນ້ອງກິນຜູ້ດຽວ ເພາະວ່າບໍ່ກິນກໍໄດ້ ເພາະວ່າໃຫ້ນ້ອງອີ່ມ. ດຽວ ບ່າວສຸກມີຫຍັງຊິໃຫ້. ຕຸ້ມໃຫ້ລາວເລີຍ ຕຸ້ມໃຫ້ລາວເລີຍ. ເອີຍ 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 ໂອ້ຍ ອຸ່ນພີ່ນ້ອງ ອຸ່ນບໍ່? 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 ເອີ ເປັນໃດ ບ່າວສຸກ ຜູ້ບ່າວເອົາຕຸ້ມໃຫ້ເປັນຈັ່ງໃດ? ຮູ້ສຶກຈັ່ງໃດ? ຄວາມຮູ້ສຶກຈັ່ງໃດ? ຮະ? ເຂີນ ເຂີນ ເຂີນແຮງ ເຜື່ອໃຈໄວ້ໃຫ້ຂ້ອຍແດ່ເດີ. ເອີຍ ເຜື່ອໃຈໄວ້ໃຫ້ແດ່. ໂອ້ ຕາຍ ບາດນີ້ຄາລົມ ເອີ ເພິ່ນສ້າງ ໄປ ຍັງຫຼາຍຢ່າງຢູ່. ຫິ້ວໄປໝົດບໍ່? ເສັດ ບໍ່ລຸງທຸກນັ່ງເລີຍ. ຕາຍ ພີ່ນ້ອງເອີຍ ຍັງລືມລັອກລົດ. ບັນຍາກາດຕາເວັນນະ ຕົກດິນ ໃກ້ໆຕົກດິນແລ້ວພີ່ນ້ອງ ໃກ້ຈະລັບຂອບຟ້າແລ້ວ ແຕ່ວ່າຍັງມີແສງແດດຢູ່ທາງພຸ້ນ. ໄປ ໄປ ໂອ້ຍ ເອົາບໍ່? 2 ຕໍ່ 1 ຮະ? ຂ້ອຍຜູ້ດຽວ ເຈົ້າສອງຄົນເລີຍ. ບໍ່ທັນໄດ້ເຕະຊ້ຳ ກໍບໍ່ໄຫວກ່ອນລະ. ໂອ້ຍ ໄປທາງໃດພຸ້ນເນາະ ຄືບໍ່ເຫັນເລີຍເນາະ. ໂອ້ ຜູ້ສາວ ລູກສາວ ລູກສາວພໍ່ຕຽງຢູ່ໃສ? ລູກສາວເອີຍ ຢູ່ໃສ? ໄປ ຈ໊ະເອ ປ້າ ແຕ່ບໍ່ມາຮັບເລີຍ. ປ້າ ຢູ່ໃສພຸ້ນເນາະ? ມາຮັບແດ່. ໂອ້ ມາຮັບແດ່ພອນ. ອີຫຍັງວະ ເອື້ອຍ ເອື້ອຍອອກຕະຫຼາດ ເອື້ອຍອອກຕະຫຼາດວະ. ສະບາຍດີ ໂອ້ ທຸກຄົນ ສະບາຍດີ. ໂອ້ຍ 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 ເລື່ອງເຂົ້າ ແລ້ວກໍມີລູກສາວຫຼາຍແທ້ ເຂົ້າເຄື່ອງ. ໂອ້ ລູກສາວຂ້ອຍເບິດລະນີ້. ດຽວ ເອົາຕາກ້ອງອີກອັນໜຶ່ງກ່ອນ. ໂອ້ຍ ລູກສາວກໍບໍ່ໄປຮັບເລີຍ. ໂອ້ຍ ເອົານີ້ ເອົາ ສະບາຍດີອີກເທື່ອໜຶ່ງ. ໂອ້ຍ ເອື້ອຍເພິ່ນຢູ່ນຳເປັນປະຈຳບໍ່ລູກ? ຢູ່ນຳເປັນປະຈຳເນາະ. ອ້າວ ມີຂອງມາຝາກ ນີ້ຜ້າຫົ່ມ ຕຸ້ມອຸ່ນໆເລີຍນີ້. ນີ້ ອຸ່ນບໍ່? ນີ້ ຜ້າຫົ່ມນີ້ ຜ້າຫົ່ມມີຢູ່ເນາະ. ບໍ່ຢາກມີປານໃດ ບໍ່ຢາກມີປານໃດ. ອ່ະ ລອງເບິ່ງດູ ໜາວໆ ນີ້ອຸ່ນແມ່ນບໍ່? ໂດຍ ງາມບໍ່? ມັກບໍ່? ແຕ່ສີຊົມພູຫາບໍ່ຕ້ອງເອົາດອກ ສີຊົມພູມັນເປື້ອນໄວ. ມັກບໍ່ໃບເຕີຍ? ໂດຍ ໂອ້ຍ ລະບໍ່ເຮີ້ຍ. ເວົ້າໃໝ່ ເວົ້າໃໝ່ ໃຫ້ໂອກາດ. ມັກບໍ່? ມັກ. ເວົ້າໃໝ່ ເວົ້າໃໝ່ ໃຫ້ໂອກາດໂດຍໃໝ່. ມັກບໍ່? ເອີ ເປັນຫຍັງສົມຫາ? ແບບດຽວ. ແບບນີ້ບໍ່? ລະແຕກບໍ່? ເອີຍ ຢ່າເລຍຫຼາຍ. ອັນນີ້ ນີ້ຂະໜົມ. ອ້າວ ທຸກອັນເດີ. ເອົາ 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 ເອື້ອຍ ນີ້ນະ. ອັນນີ້ຂອງພໍ່ຕຽງ. ອັນນີ້ກໍຂອງພໍ່ຕຽງ. ອັນນີ້ກໍແມ່ນ. ໂອ້ຍ ໂອ້ ໂອ້ ອັນນີ້ກໍແມ່ນ ອັນນີ້ກໍ ໂອ້ຍ ເນາະ. ໂອ້ ຕົວນີ້ກໍແມ່ນໄດ໋ ຕົວນີ້. ໂອ້ຍ ອ່ະ ໃຫ້ອັນໜຶ່ງຊະ. ພໍໃຈບໍ່? ພໍໃຈ. ເອີ ອ່ະ ໃຫ້ເບິດ ຄັນພໍໃຈ. ນີ້ ນີ້ ໄດ້ກິນດຸບໍ່ໝາກໄມ້? ບໍ່ໄດ້ກິນເລີຍ. ແອັບເປິ້ນ ແອັບເປິ້ນເດີ ແອັບເປິ້ນລູກ ແຊບໆ ແອັບເປິ້ນແຊບໆເດີ. ນີ້ ຊື້ມາແຕ່ວຽງຈັນພຸ້ນເດ້. ເອົາເອື້ອຍ ຍັງເອື້ອຍນຳເນາະ. ເພິ່ນໄປດົນແລ້ວເອື້ອຍຫາ? ໄປທີ່ນີ້ ໄປ ໂອ້ຍ ຄືຟ້າວໄປແທ້. ເອົາ ອັນນີ້ທັງໝີ່ທັງໄຂ່ ໝີ່ກໍມີລະ. ໄຂ່ ໝີ່ ໄຂ່ ຂະໜົມ ນີ້ແຫຼະພີ່ນ້ອງເອີຍ. ກະເດີນທາງເອົາເຂົ້າຕົ້ມຂະໜົມ ແລ້ວກະເຂົ້າຂອງເຄື່ອງໃຊ້ຫຍັງຕ່າງໆ ມາໃຫ້ລູກໆບໍ່ຕຽງ. ເປັນໃດ ໜ້າຮັກທຸກຄົນບໍ່? ທີ່ຈິງຍັງມີເອື້ອຍເພິ່ນອີກໃດ໋. ເອົາ ຫ້າຄົນຫວາ? ແມ່ນ ຍັງມີເອື້ອຍເພິ່ນເປັນສາວແລ້ວນະ ເນາະ. ສາວສ່ຳໃດລະ? ສາວຈັກປີລະ? 20 ປະມານ 18 19 18 19 ປີເນາະ. ເພິ່ນໄປຊື້ຫຍັງ? ໄປຊື້ປາ ຊື້ປາວ່າຊິມາເຮັດກິນ. ແມ່ນຫຍັງຕິດ ແມ່ນຫຍັງດອກໄມ້? ເອີ ໄປເລັບມາ ໄປປັກດອກໄມ້ຢູ່ນອກ ເມື່ອກີ້ນີ້ຂ້ອຍກະ ໄປປັກອີ່ຫຍັງ? ບຸນບ້ານ. ເອີ ສຽງເພງນີ້ເປັນສຽງບຸນ. ອໍ ສົມພໍຈັ່ງມີສຽງເພງບຸນບ້ານ. ເຕັ້ນເນາະ ມື້ແລງ ໄປບໍ່ເຕີຍ? ໄປບໍ່ລູກ? ໄປບໍ່? ຢາກຂຶ້ນສະໄລເດີ. ຢາກຂຶ້ນສະໄລເດີ. ເອີ ມື້ນີ້ຊິເອົາໃຫ້ເດີ. ຈັກພັນຂີ່ສະໄລເດີ? ເພິ່ນໄປມື້ຄືນນີ້ແກ່ເຂົາ ບໍ່ມີເງິນເລີຍ ພາຢືນເບິ່ງ. ມື້ນີ້ພໍ່ຕຽງເອົາໃຫ້ເນາະ ພໍ່ຕຽງເອົາໃຫ້ໄປຂີ່ສະໄລເດີເນາະ. ຈັກຄົນຊິຂີ່ສະໄລເດີນີ້? ສອງຄົນ ສອງຄົນກັບຜູ້ນັ້ນ. ອັນນີ້ໃບເຕີຍກັບໃບຕ່າຍ ໃບຕ່າຍ. ຄິດຮອດຢູ່ບໍ່ເຮີ້ຍ? ຄິດຮອດພໍ່ຕຽງບໍ່? ຄິດຮອດ. ຄິດຮອດແຮງບໍ່? ຄິດຮອດຍ້ອນຢາກກິນຂະໜົມຫະ? ໂດຍລະບໍ່? ເດີ ບັດນີ້ເດີ ລະ ໂດຍ ຊື້ອີ່ຫຍັງມາຖ້າເດີ ພໍ່ຕຽງເອົາເງິນໃຫ້ລາວໄປຊື້ອີ່ຫຍັງມາຖ້ານີ້ເດີ. ມີຢູ່ ຖ້າເລຍຕະຫຼອດ ຖ້າລະເລຍມັນລະແຕກ. ເອີ ມາຊື້ແນວໃດນີ້? ນ້ອງຕຸ້ຍ ຕຸ້ຍ ນ້ອງຕີ້ ເອີ ນ້ອງຕ່າຍ ເອີ ນ້ອງເຕີຍ ເອີ ກັບເອື້ອຍປານີແມ່ນບໍ່? ເອີ ເອື້ອຍປານີເປັນສາວແລ້ວ ເອື້ອຍປານີ ຕຸ້ຍ ຕີ້ ຕ່າຍ ເຕີຍ ເປັນຜູ້ອັນໄປ. ໂອ້ ເຂົ້າຍັງຫຼາຍເນາະລູກເນາະ ເຂົ້ານີ້ໜ້າຈະພໍກິນຢູ່. ຄືເວົ້າທາບທາມຄືນພີ່ນ້ອງ ກໍຄືນ້ອງໆ ກຸ່ມນີ້ນີ້ນະ ເຫັນເຮືອນຫຼັງໃຫຍ່ໆ ແບບຊີ້ນີ້ ຄືພໍ່ແມ່ເຂົາເຈົ້າບໍ່ມີແລ້ວເນາະ. ອັນນີ້ຄືເຮືອນມູນຕັ້ງແຕ່ພໍ່ເຖົ້າແມ່ເຖົ້າເນາະ ພໍ່ເຖົ້າແມ່ເຖົ້າມາແຫຼະ. ບັດນີ້ແຫຼະ ແມ່ເພິ່ນອີ່ຫຍັງເກາະ ດຽວໃຫ້ນ້ອງເພິ່ນເລົ່າຊະ ໃຫ້ນ້ອງເພິ່ນເລົ່າ ໃຫ້ນ້ອງຕຸ້ຍເລົ່າຊະລູກ ເລົ່າໃຫ້ເພິ່ນຟັງອີກ ເພາະວ່າມັນດົນລະຢ້ານຄົນບໍ່ຈື່. ແມ່ເພິ່ນອິດກະໂຊປ່ວຍຫັ້ນແຫຼະ ແລ້ວກະໂຊນະກະ ລະຫວ່າງໂຊນະກະບໍ່ມີເຂົ້າກິນນະ ອຶດເຂົ້າຕອນນະ. ໄທບ້ານນີ້ແຫຼະເກັບເຂົ້າມາໃຫ້ກະ ແບບເງິນກະເອົາໄປປົວແມ່ເບິດນະ ແບບຕິດໜີ້ຕິດສິນກະຫຼາຍ ເພາະວ່າກູ້ຢືມມາ ເອົາໄປເສຍ ແບບຮັກສາແມ່ ແບບ ຂ້ອຍ ປົວດົນບໍ່? ດົນ ໄປປົວເບິດ ອັນ ຮອດວຽງພຸ້ນນະ ກໍຍັງບໍ່ດີ ກັບມາຢູ່ບ້ານບໍ່ມີ ເພາະວ່າເຮືອນກະເຮືອນມູນຊີ້ ແຕ່ກີ້ກໍບໍ່ມີເຮືອນ ເຮືອນກໍເຮືອນຫຼັງນ້ອຍໆໜຶ່ງ ແບບພໍ່ແມ່ເຖົ້າ ພໍ່ເຖົ້າກະພາດຽວຂຶ້ນມາຢູ່ເຮືອນຫຼັງນີ້ ເຂົາກະມ້າງເຮືອນນ້ອຍທີ່ເຄີຍຢູ່ແຕ່ກີ້ ແລ້ວແບບວ່າບໍ່ມີຫຍັງເລີຍນະ ຕອນນັ້ນ ແບບຄວາມອັນແບບຕອນແມ່ເສຍ ຕອນທີ່ແບບແຍກດຽວຢູ່ ອ້າຍນ້ອງກະແຍກດຽວແບບ ຕອນແມ່ເສຍແລ້ວ ພໍ່ກໍຢູ່ເຮືອນ ຢູ່ແຕ່ບໍ່ຮອດເດືອນຊັ້ນ ລາວກໍເອົາເມຍໃໝ່ ແລ້ວລາວກໍ ໄປຢູ່ນຳເມຍ ໄປຢູ່ນຳເມຍ ປະໄປເລີຍ ແລ້ວພວກລູກກໍເລີຍແຍກຍ້າຍກັນຢູ່ ແຍກ ຜູ້ນີ້ຕອນນັ້ນໄປຢູ່ວຽງ ຢູ່ນຳເອື້ອຍ ຜູ້ນັ້ນໄປຢູ່ທ່າແຂກ ຜູ້ນີ້ໄປຢູ່ບ້ານໃຕ້ພຸ້ນ ສ່ວນຂ້ອຍລະຢູ່ເຮືອນນີ້ ພາເຂົາຂຶ້ນມາໃຕ້ໄພ ແຕ່ກໍບໍ່ຫານຢູ່ ເພາະວ່າ ຄົນດຽວເນາະ ໂດຍ ຢ້ານ ຕອນນັ້ນໄປຢູ່ນຳເພິ່ນນະ ຢາກກັບມາຢູ່ເຮືອນບໍ່ລູກ? ຢາກກັບແຮງເນາະ ແຕ່ມັນຈຳເປັນແມ່ນບໍ່? ເພິ່ນ ຂ້ອຍຢູ່ເຮືອນປ້ານີ້ ເພິ່ນຢູ່ໃຕ້ນະ ເພິ່ນຍ່າງຂຶ້ນມາຫາຂ້ອຍຕະຫຼອດເລີຍ ຍ່າງຂຶ້ນມາແລ້ວກໍໄຫ້ ໄຫ້ຄູ່ມື້ເລີຍຫັ້ນນະ. ເປັນຫຍັງລູກຈັ່ງໄຫ້? ຕອນນັ້ນເປັນຫຍັງຈັ່ງໄຫ້? ບໍ່ຢາກແຍກຈາກກັນ. ບັດນີ້ຄວາມຄິດຂອງໃຜທີ່ວ່າຊວນກັນມາຢູ່ເຮືອນ? ຂ້ອຍ ເພາະວ່າຂ້ອຍເຫັນແບບ ເຫັນນ້ອງແບບໄຫ້ຄູ່ມື້ຄູ່ມື້ເລີຍ ກະແບບອົດບໍ່ໄຫວ ຢ້ານສ່ຳໃດ 10 ຢ້ານ 20 ຊິຢ້ານ ກະຕັດສິນໃຈມາຢູ່ເຮືອນເຈົ້າຂອງຊະ ເຖິງຊິບໍ່ມີເຂົ້າ ແບບພາດຽວມາຢູ່ ຕອນນັ້ນແບບບໍ່ມີເຂົ້າ ເຂົ້າກໍບໍ່ມີກິນ ພາດຽວຫາກິນແບບໄປຫາມົ້ວເລີຍນະ ແບບໜໍ່ໄມ້ ໄປຂຸດແມ່ນຫຍັງຕ່າງໆ ແບບຫາພໍກຸ້ມຕົວເອງ ເກືອຊິກິນກໍຍັງບໍ່ມີນະ ຕອນນັ້ນ. ແລ້ວຫຼັງຈາກນັ້ນລະມີຄົນເຫັນ ໂດຍ ລູກປ້າຂ້າງເຮືອນນີ້ແຫຼະ ເພິ່ນແບບຂຶ້ນມາສົ່ງແນວກິນລະ ແບບເຂົາເອົາມາໃຫ້ຫັ້ນນະ ແບບບໍ່ມີ ຂຶ້ນມາສົ່ງແນວກິນລະເຫັນແບບບໍ່ມີ ປະໃຫ້ນ້ອງກິນຫັ້ນນະ ຂ້ອຍຊິປະໃຫ້ນ້ອງກິນຜູ້ດຽວ ເພາະວ່າບໍ່ກິນກໍໄດ້ ເພາະວ່າໃຫ້ນ້ອງອີ່ມ ໃຫ້ນ້ອງອີ່ມຊະກ່ອນ ໂດຍ ເຮົາບໍ່ກິນກໍໄດ້ເນາະ ໂດຍ. ແລ້ວຫຼັງຈາກນັ້ນລະເພິ່ນມາຖ່າຍຄລິບລົງ ໂດຍ ລູກປ້າຫັ້ນແຫຼະ ລາວອີດູ ລາວກໍເລີຍຖ່າຍຄລິບລົງ ແລ້ວກໍມີຄົນເຂົ້າມາຊ່ອຍ ໂດຍ. ຊ່ອຍຕອນນັ້ນດົນບໍ່ ເພິ່ນມາຊ່ອຍ? ກະດົນຢູ່ ເຂົາກະພໍກຸ້ມຫັ້ນແຫຼະ ເຂົາຊ່ອຍຕອນນັ້ນກະ ແຕ່ມັນກະບໍ່ແມ່ນວິທີແກ້ເນາະ ໂດຍ ເປັນພຽງແຕ່ເຮັດໃຫ້ຫາຍຢາກ ແມ່ນບໍ່ລູກ? ແລ້ວຫຼັງຈາກນັ້ນເນາະ ກະດົນເຕີບພີ່ນ້ອງ ບ່າວຕຽງກະເຫັນນ້ອງຢູ່ ເບິ່ງຢູ່ຫ່າງໆຢູ່ ແຕ່ຍັງບໍ່ເຂົ້າມາ ເພາະວ່າມັນຫຼາຍຄົນເຂົ້າມາ ມັນເຫຼືອແລ້ວຊ່ວງນັ້ນ ໂດຍ ແລ້ວໃນໄລຍະຍາວ ບ່າວຕຽງຄຳກັບເຂົ້າມາເນາະ ເພາະວ່າມັນເລີ່ມບໍ່ມີຄົນມາຊ່ອຍລະ ໂດຍ ແລ້ວພໍ່ຕຽງມາເປັນແນວໃດບາດນີ້? ກະສະບາຍຂຶ້ນ ໄດ້ຮຽນ ໄດ້ຮຽນ ໄດ້ເຂົ້າໂຮງຮຽນນຳເນາະ ໂດຍ ຕອນແມ່ເສຍຕອນທີ່ນະ ຂ້ອຍຢາກຮຽນ ຂ້ອຍກໍເລີຍໄປຫາເງິນເຮັດວຽກນ້ຳດື່ມຢູ່ທ່າແຂກ ເຂົາບໍ່ຢາກເອົາເພາະວ່ານ້ອຍໂພດ ໂດຍ ຂ້ອຍກໍເລີຍແບບບອກເຂົາວ່າ ເຂົາບອກ ເຂົາໄລ່ຂ້ອຍກັບມາເລີຍນະ ແບບເມືອຊະຫຼ້າ ຕົວນ້ອຍໂພດ ແລ້ວເຮົາກໍບອກ ບໍ່ ຂ້ອຍບໍ່ຢາກເມືອ ນ້ອຍກະເບິ່ງຂ້ອຍເຮັດວຽກກ່ອນ ຖ້າຂ້ອຍເຮັດບໍ່ໄດ້ຂ້ອຍຈັ່ງເມືອເອງ ແລ້ວກໍເລີຍເຮັດ ເຮັດໄປເຮັດມາກະປະມານໄດ້ 27 ມື້ນີ້ແຫຼະ 27 ມື້ ແລ້ວກໍພໍດີແບບມາເຮັດບຸນເດືອນເກົ້າໃຫ້ແມ່ ແລ້ວກໍມາເຂົ້າຮຽນເລີຍ ເງິນຕອນ ເງິນຕອນນັ້ນມີເທົ່າໃດ? ຕອນມາຫັ້ນ ຕອນນັ້ນພໍ່ຍັງຢູ່ຢູ່ ແຕ່ວ່າຢູ່ກະທວງຕິດຜູ້ສາວຫັ້ນນະ ແບບວ່າຂ້ອຍກະມາ 700,000 ນັ້ນເນາະ 700,000 ພໍດີໄດ້ 750,000 ພໍດີຈ້າງລົດມາ 30 ພັນ ແລ້ວກະຊື້ຫຍັງມາ ຊື້ຂະໜົມ ຊື້ເຄື່ອງມາຕ້ອນນ້ອງ ເງິນໃຫ້ຂ້ອຍມາກໍ ຂ້ອຍກໍໃຫ້ພໍ່ຂ້ອຍ 200,000 ເງິນນະ. ໃຫ້ພໍ່ອີກ? ໂດຍ ແລ້ວກໍ ໃຫ້ລາວເຮັດຫຍັງ? ຮູ້ສຶກແບບຢາກໃຫ້. ເຮົາກໍຢາກໃຫ້ແດ່ເນາະ. ໂດຍ ຕອນ ຕອບແທນບຸນຄຸນເພິ່ນ. ໂດຍ ແບບເຖິງຊິໝົດຊິໜ້ອຍ ແຕ່ກໍໃຫ້ ເພາະວ່າແບບເປັນນ້ຳພັກນ້ຳແຮງເຮົາຫາເອງຊີ້ນະ ໃຫ້ ແລ້ວກໍເຫຼືອນັ້ນຂ້ອຍກໍເຮັດຕົ້ນໃຫ້ແມ່ ເຮັດຕົ້ນໃຫ້ແມ່ ແລ້ວກໍຊື້ເຄື່ອງເຂົ້າຮຽນ. ປີແລກເນາະ. ໂດຍ. ແລ້ວຫຼັງຈາກທີ່ພໍ່ຕຽງມາດີໃຈບໍ່? ດີໃຈ ເພາະວ່າດີຂຶ້ນຫຼາຍ ແບບບໍ່ຂາດບໍ່ເຂີນ. ທ່ຽວມາຕະຫຼອດເນາະ. ໂດຍ. ຮອດເດືອນທ່ຽວມາເນາະ. ໂດຍ. ພໍ່ຕຽງກໍຂໍພຽງແຕ່ພວກເຈົ້າຕັ້ງໃຈຮຽນ. ໂດຍ. ໃຫ້ສູ້ ແລ້ວກໍຕັ້ງໃຈຮຽນ ມີຫຍັງໃຫ້ປຶກສາພໍ່ຕຽງໂລດ. ໂດຍ. ບໍ່ຜ່ານຊ້ຳປີນີ້ເດີ ຕອນເດືອນ 9 ລະໄດ້ທີ 4 ເດືອນ 10 ໄດ້ທີ 7 ເດືອນ 11 ລະໄດ້ທີ 4 ອີກ ແຕ່ວ່າເດືອນ 12 ໄດ້ທີ 8 ບັດນີ້ກໍເລີຍເຂົາວ່າບໍ່ຜ່ານ ເພາະວ່າເຮົາຂາດກ່ຽວເຂົ້າເດ້ ເຮົາກະບໍ່ເປັນຫຍັງ ເພາະວ່າ ບໍ່ເປັນຫຍັງ ກໍຂໍອະນຸໂລມຂຶ້ນ ເພາະວ່າເຮົາວຽກຫຼາຍ. ໂດຍ. ວ່າໃຫ້ເຂົາ ພໍ່ຕຽງເຂົ້າໃຈລູກວ່າ ວັນຈັນນີ້ກະເສັງຮຽນໜຶ່ງ. ພໍ່ຕຽງເຂົ້າໃຈວ່າເຈົ້າຮັບຜິດຊອບຫຼາຍຢ່າງ ໂດຍ ທັງການຮຽນນຳ ທັງຕ້ອງຮຽນນຳ ແລ້ວກະເຮັດວຽກພ້ອມ. ໂດຍ. ລ້ຽງນ້ອງພ້ອມ ອັນນີ້ພໍ່ຕຽງເຂົ້າໃຈເນາະ ຈັ່ງໃດກະໃຫ້ສູ້. ໂດຍ. ເອົາ ສູ້ ເອົາ ໃຫ້ນ້ຳຕາມື້ນີ້ນີ້ເປັນນ້ຳຕາທີ່ເຂັ້ມແຂງທີ່ສຸດ. ໂດຍ. ໃຫ້ນ້ຳຕາໃນມື້ນີ້ນີ້ເປັນບົດຮຽນທີ່ຜ່ານມາ ແລະເຮັດໃຫ້ເຮົາຮັກແພງກັນ. ໂດຍ. ລະຫວ່າງເອື້ອຍນ້ອງເດີລູກເດີ ໃຫ້ຮັກແພງກັນ ຮັກແພງກັນ ແລ້ວກະສູ້ຕໍ່ໄປ ພໍ່ຕຽງຢູ່ຄຽງຂ້າງພວກເຈົ້າຕະຫຼອດ. ໂດຍ. ເນາະ ຈະຢູ່ຄຽງຂ້າງໄປຊີ້ລະຕະຫຼອດເລີຍເດີ. ໂດຍ. ໂດຍ ສູ້ໆ. ໂດຍ. ໂອ້ຍ ຢອກ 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 ເອົາຜ້າອັດປາກອອກກ່ອນ. ບໍ່ ບໍ່ ມັນຊິບໍ່ຈື່. ຢອກຫຍັງ? ບໍ່ ເອົາອອກກ່ອນ. ເຮັດຫຍັງກິນ? ມື້ນີ້ເຮັດຫຍັງກິນ? ມື້ນີ້ຫວາ? ພັນປາ. ພັນປາ. ໂອ້ ສະແດງວ່າໄຂ່ທີ່ອ້າຍຊື້ມາຄືຊິ ບໍ່ແມ່ນ ບໍ່ໄດ້ກິນແລ້ວເນາະ. ດົນໆ ນັ້ນກິນ ດົນໆ ຈັ່ງພັນປາ. ຄືບໍ່ໂທບອກບ່າວຕຽງ? ຄັນຢາກກິນພັນປາເທື່ອໜ້າໂທບອກເດີ ແລ້ວຊິຊື້ຝາກລົງມາໃຫ້ເນາະ. ເອົາ ປົດໝວກ ເປີດໜ້າ ເລັວ ດຽວນີ້ເລີຍ ເລັວໆ. ບໍ່ໄດ້. ເອົາອອກ ເອົາອອກເລີຍ. ໂອ້ຍ ຄົນບັກງາມໆ ເອົາອອກ. ນັບ ໜຶ່ງ ສອງ ສາມ ເອົາອອກ. ບໍ່ຊັ້ນຊິບອກບ່າວສຸກມາປົດໃຫ້. ບໍ່ ບ່າວສຸກມາປົດໃຫ້ ຊິປົດເອງ ໃຫ້ບ່າວສຸກປົດໃຫ້. ໜຶ່ງ ສອງ ສາມ ເອົາອອກແດ່ບັດນີ້ ເລັວໆ. ນີ້ຄົນບັກງາມໆ ນີ້ອ້າຍມີຫຍັງໃຫ້ອະ? ຂອບໃຈ. ໄດ້ກິນດຸຢູ່ບໍ່ແອັບເປິ້ນ? ໄດ້ກິນຢູ່ ດົນໆ ເທື່ອໜຶ່ງ. ດົນໆ ເທື່ອໜຶ່ງເນາະ. ກຳລັງຊິ ອັນນີ້ໜຶ້ງເຂົ້າແມ່ນບໍ່? ແມ່ນ. ກຳລັງໜຶ້ງເຂົ້າ ເຮັດອັນພັນປາສູ່ນ້ອງກິນ. ເອົາ ພັນປານ້ອງຄືອັນໜຶ້ງເຂົ້າຊະ? ໜຶ້ງໄວ້ຢ້ານເຂົາເຈົ້າຢາກ. ບາງເທື່ອຢາກ ຢາກນັ້ນຢາກນີ້ເນາະ. ມື້ແລງອັນພານ້ອງໄປຂີ່ສະໄລເດີເດີ. ດຽວຊິເອົາເງິນໄວ້ໃຫ້ ໃຫ້ເຈົ້າພານ້ອງໄປຂີ່ສະໄລເດີເນາະ. ຢາກເຮັດສວນບໍ່? ຢາກເຮັດບໍ່? ຄຸມພໍ່ຕຽງບອກຂຸດນ້ຳມັນຈະຖົມພຸ້ນລະ. ຂຸດໃໝ່ເນາະ. ໂດຍ. ດຽວອັນພໍ່ຕຽງບອກວ່າຊິລົງມາແລ້ວ ແລ້ວຈັ່ງພາດຽວຂຸດເນາະ. ມື້ອື່ນຊິເອົາລົງມາໃຫ້ເດີ ແລ້ວຈັ່ງຂຸດເນາະ. ໂດຍ. ຈັກຫຼັກເກາະ? ເທົ່າໃດ? 20 ປາຍ. ປາຍເທົ່າໃດລະ? 20 ປາຍບໍ່? ເອົາຫຍັງ? ຊິເອົາຜ້າດຳບໍ່? ເອົາຜ້າດຳບໍ່? ແພດຳບໍ່? ຫຼືວ່າເອົາອັນໂຕເປັນຕາໜ່າງເຫຼັກ? ເອົາຕາໜ່າງເຫຼັກບໍ່ ຫຼືວ່າເອົາແພດຳ? ຄັນແພດຳກະຊິໄດ້ແຕ່ປີດຽວ 2 ປີຢ່າງ ແມ່ນບໍ່? ເອົາຕາໜ່າງເຫຼັກ ເອົາຕົວ ເອົາຕາໜ່າງເຫຼັກແລ້ວມັນຊິດົນ ແລ້ວກະດຽວຊິລັກຫັ້ນ ລັກແກ່ນແນ່ນອນ. ກຸ້ມເຫິງອີກ ກຸ້ມຈົນເຈົ້າເອົາຜົວພຸ້ນແຫຼະ. ເອົາບໍ່? ຍັງບໍ່ມີໃຜເອົາໄດ້. ຍັງບໍ່ມີໃຜເອົາ. ດູແລນ້ອງກ່ອນເນາະ. ແມ່ນ. ສັນຍາກັບບ່າວຕຽງແລ້ວເດ້ວ່າຊິຢູ່ດູແລນ້ອງເນາະ. ຍັງບໍ່ທັນໄດ້ຢາກໄດ້ໃຜ. ໂອເຄ ໂອເຄ ດຽວຊິຈ່າຍເງິນເດືອນໃຫ້ອີກ ເອົາບໍ່ເດືອນນີ້? ເອົາ ເອົາເນາະ ເດືອນນີ້ກໍເອົາເນາະ ໂອເຄ ໂອເຄ ເອົາໄວ້ ເອົາໄວ້. ຄື ມີອາຊີບ ແບບເຖິງທີ່ແບບບໍ່ໄດ້ຮຽນກໍຢາກໃຫ້ມີອາຊີບໄປນຳຫັ້ນນະ ແບບເວລາເຮົາ ລູກປຶກສາ ລູກລົມກັບໃຜ? ກັບຕີບໍ? ລົມກັບຕີ. ບອກເພິ່ນວ່າແນວໃດ? ບອກວ່າ ຕີ ຢູ່ໃນນີ້ບໍ່ໄດ້ ເພາະວ່າເຮົາຢາກໃຫ້ແບບຕີອະນາຄົດຂ້າງໜ້ານະ ແບບມີ ມີແນວເຮັດ ງານເຮັດ ແບບເປັນຂອງຕົວເອງ ຊີ້ ກໍເລີຍບອກວ່າ ຕີ ຖ້າວ່າສະເໜີມາວ່າໄປຕັດຫຍິບ ລາວກໍບອກວ່າ ໄປ ໄປກໍໄປ ແຕ່ວ່ານີ້ ແບບພໍຕຽງມາແລ້ວຈະສະເໜີເບິ່ງຊີ້ນະ ຖ້າແບບໄປຕັດຫຍິບໄດ້ກໍຢາກໃຫ້ໄປຕັດຫຍິບ. ໄດ້ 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 ລູກມັກຢູ່ບໍ່? ໄດ້ຢູ່ເນາະ ມາມັນກະ ໂອ້ຍ ຕັດຫຍິບ ເຈົ້າຮູ້ບໍ່ວ່າໄດ້ດີໃດ໋ ເວລາມີດອງມີຫຍັງຕັດເຄື່ອງຫັ້ນນະ ລູກເອີຍ ຄັນລູກເກັ່ງຫາ ເຂົາໄດ້ຫຼາຍເທົ່າໃດ ດີແລ້ວທີ່ ເຮົາຕັດເປັນ ແບບເຮົາມາຢູ່ບ້ານ ເຮົາສາມາດມາຢູ່ບ້ານເຮືອນຕົວເອງກໍໄດ້ຊີ້ ແມ່ນ ເຮົາຊື້ຈັກມາຕັດເອງເດ້ ແມ່ນ ຂ້ອຍຄິດແບບນີ້ ເຖິງແບບເຮົາເປັນເບິດແລ້ວ ເຮົາໄປຮັບຈ້າງບ່ອນອື່ນກໍເງິນເດືອນແພງຢູ່ ບໍ່ສ່ຳເຮັດຕົວເອງດອກ ໂດຍ ບໍ່ສ່ຳເຮັດຕົວເອງດອກລູກ ອິດສະຫຼະ ໂດຍ ເພາະວ່າມັນມີເຄີຍຄຸມເນາະ ກະເຂົ້າໃຈແບບເຮັດຕົວເອງຫັ້ນນະ. ກະຄັນໄປເຮັດນຳໝູ່ກະຊ່ວງແລກໆ ເປັນຫຍັງຈັ່ງໄປເຮັດຢູ່ຮ້ານເພິ່ນ ອໍເດີເພິ່ນຫຼາຍ ແມ່ນບໍ່? ເຮົາກໍຊິໄດ້ສີມືແຮງງານຈາກມີປະສົບການ ໂດຍ ວ່າຊັ້ນຊະ ຖ້າວ່າເຮົາໄປເຮັດຢູ່ຮ້ານກ່ອນ ອັນນີ້ເປັນຄວາມຄິດທີ່ດີເດ້ ຫຼັງຈາກຮຽນຈົບມາແລ້ວລະ ໄປຂໍ ໄປຝຶກງານ ແລ້ວກໍຂໍຢູ່ຮ້ານນຳເພິ່ນ ໂດຍ ຊ່ອຍວຽກເພິ່ນ ໄດ້ເງິນເດືອນບໍ່ໄດ້ເງິນເດືອນສ່ຳໃດກໍຢ່າເຖາະ ເພາະວ່າໃຫ້ມັນໄດ້ສີມື ບໍ່ໄດ້ເຮົາກໍຮູ້ໄປນຳ ແມ່ນ ໄດ້ຮູ້ໄປນຳ ເຂົາເຮັດຢູ່ຫັ້ນນະ ແມ່ນ ດີກວ່າຢູ່ເຮືອນລ້າໆ ຢູ່ເຮືອນເພື່ອຄົນຊິມາ ໃຫ້ມັນເກັ່ງກ່ອນ ແລ້ວມາຕັ້ງຮ້ານເອງ ໂດຍ ດີລະ ຄວາມຄິດທີ່ດີ ແບບນັ້ນ ຂ້ອຍກໍຄິດແບບນັ້ນ ເອົາ ຊົມເຊີຍກັບຄວາມຄິດເດີລູກເດີ ໂດຍ ຊົມເຊີຍກັບຄວາມຄິດ ສຳລັບຄົນອື່ນໆເດີ ໂດຍ ລູກຕ້າຍ ລູກເຕີຍ ຕ້ອງຕັ້ງໃຈຮຽນ ເຂົ້າໃຈບໍ່? ໂດຍ ບໍ່ຟ້າວຄິດຢາກອອກລູກ ຊ່ວງນີ້ມີຄົນດູແລ ມີຄົນເບິ່ງແຍງຢູ່ ຊ່ວງນີ້ມີໂອກາດ ແລະໃຫ້ຄວ້າເອົາໂອກາດ ຢ່າໃຫ້ປະ ຈະເບິ່ງເອື້ອຍນີ ເອົາ ຈະເບິ່ງອ້າຍສີ ເພິ່ນເປັນຈັ່ງໃດ ໄດ້ໃຊ້ແຕ່ແຮງງານ ມັນຍາກເດ້ລູກ ແລ້ວກະໝູ່ເວົ້າໝູ່ວ່າອັນນັ້ນມາ ບາງເທື່ອເຮົານຳບໍ່ທັນ ເຮົາຖືກຕົວະຖືກຫຼອກເດີ ເຂົ້າໃຈເດີລູກເດີ ໃຫ້ຕັ້ງໃຈເນາະ ໂອເຄເນາະ. ຂອບໃຈ ເກັ່ງຫຼາຍ ແນວນັ້ນລະບໍ? ເອົາ ນີ້ແຫຼະລູກໆ ເອົາ ເອົາໄວ້ຊະລູກ ເອົາໄຂ່ໄປໄວ້ຊະ ອັນນັ້ນແມ່ນໃຜຊັ້ນນະ? ຮະ? ສາວນຸ່ນ ສາວນຸ່ນມາແຕ່ໃສ? ໝູ່ເຈົ້າ ມາແຕ່ປັກໜໍ່ໄມ້ນຳດຽວ. ອໍ ບໍ່ໄດ້ຕົ້ມທ່ອມຕິ? ບໍ່. ຄັນຮູ້ຖືກຕີກົ້ນໄດ໋. ເອົາໄວ້ຊະລູກ ເອົາໄວ້ຊະ ຂ້ອຍກິນເດີ ບໍ່ແມ່ນເຈົ້າຊິເໝົາກິນມື້ດຽວເດີ ນາງໃບເຕີຍເດີ. ບໍ່ແມ່ນວ່າພໍ່ຕຽງຊື້ມາໃຫ້ຫຼາຍແລ້ວເອົາໄປຫຼາຍເດີ. ພີ້ ເອົາ ບ່າວສຸກ ບາດນີ້ ຢ່ານາ ເສັດບາດນີ້ ເອົາ ແຮງບໍ່ໄດ້ ແຮງບໍ່ໄດ້ຫຍັງ? ແຮງບໍ່ມີຜູ້ບ່າວ. ຮະ? ແຮງບໍ່ມີຜູ້ບ່າວ ແຮງບໍ່ມີຜູ້ບ່າວ. ເອົາ ແລ້ວມາກ່ຽວຫຍັງກັບຂ້ອຍຖ່າຍຄລິບ? ຮະ? ບໍ່? ລາວຢູ່ໃກ້ໂພດ ຂ້ອຍກໍເຂີນແລ້ວເນາະ ຂ້ອຍບໍ່ເຄີຍ ຜູ້ບ່າວຢູ່ໃກ້ລະເຂີນ. ອໍ ເຈົ້າບໍ່ເຄີຍມີຜູ້ບ່າວມາຢູ່ໃກ້ໄປຊີ້ຈັກເທື່ອ ແລ້ວບ່າວສຸກມາຢູ່ໃກ້. ແຕ່ຂ້ອຍນັ້ນລະ ຢັນທາງຫຼັງ ບ່າວສຸກນີ້ນະ. ບ່າວສຸກຫັ້ນແມ່ນບໍ່? ເຂີນບ່າວສຸກ ໂສດຢູ່ໄດ້ບ່າວສຸກ ບ່າວສຸກໂສດກໍ ເສັດບາດນີ້ ເສັດບາດນີ້. ໂອ້ຍ ເປັນຕາອີດູຊານເພິ່ນນີ້ພີ່ນ້ອງເອີຍ ເປັນຕາອຸກຕາອັ່ງນຳ ຢ້ານມັນຫັກ ບໍ່ແມ່ນຫຍັງດອກ. ເປັນອະໄລ? ອໍ ມາກິນຕົ້ມໝີ່ ຊ້ຳພໍ່ຕຽງຮູ້ໃຈເນາະ. ໂອ້ຍ ເອົາ ມີແຕ່ຕົ້ມໝີ່. ໂອ້ຍ ອັນນີ້ບອກ ນີ້ ບອກແດ່ຜູ້ບ່າວເອີຍ ວ່າຊິມາເຮັດຊານໃຫ້ແດ່ ວ່າຊິ ມັນຊິຫັກທັບຫົວແລ້ວ ວ່າຊິ ມາເຮັດຊານໃຫ້ແດ່ເດີຜູ້ບ່າວເດີ. ມັນຊິຫັກທັບຫົວແລ້ວເນາະ ມັນຊິຫັກທັບຫົວແລ້ວ. ດຽວລົງໄປເບິ່ງຈຸດທີ່ເພິ່ນທີ່ ຢາກເຮັດສວນເນາະ ເພິ່ນວ່າຢາກເຮັດສວນ ຢາກເຮັດສວນ ຢາກລ້ຽງໄກ່ເພິ່ນເນາະ. ມາ ລົງມາເບິ່ງ. ນ້ອງຕຸ້ຍ ພີ່ນ້ອງເອີຍ ລ້ຽງແລ້ວລູກຊິລ້ຽງຢູ່ໃສ? ລ້ຽງຢູ່ໃນນີ້ເລີຍຫວາ? ແລ້ວເອົາຊຸມມາໃສ່ ແລ້ວອ້ອມອັນນີ້ພວກນີ້ໄວ້ແມ່ນບໍ່? ບໍ່ ກະປ່ອຍມັນກະໄດ້ເນາະ. ປ່ອຍໄດ້ ເຮົາຂັງປະມານສອງສາມມື້ ມັນກະລຶ້ງຄອກ ແລ້ວເຮົາກະເກືອມັນ ແລ້ວມັນກະລຶ້ງຄອກ ແລ້ວມັນກະມາຢູ່ມານອນຊີ້ນະ. ແລ້ວເຮົາກະປ່ອຍມັນກະໄດ້ ເພາະວ່າ ແລ້ວກະເກືອມັນ. ໃສບ່ອນໃດຊິເຮັດສວນໄປ? ເຮັດໄດ້ແມ່ນບໍ່? ຍາມນີ້ແມ່ນບໍ່ເຮັດສວນ? ບໍ່. ໄປ ມາເບິ່ງ. ໃສພວກລູກຂຸດຢູ່ໃສ? ມື້ກ່ອນ ຈັກຫຼັກນັບເບິ່ງດູ. ຊິເຮັດມາຮອດໃສເອົາ? ເຮັດໄປທາງໃດ? ໜຶ່ງ ນັບ ຫ້າ ຫົກ ເຈັດ ແປດ ເກົ້າ. ໂອ້ ໃສ່ຖີ່ແທ້ຫວາ. ສອງ ສາມ ສີ່ ຫ້າ. ໄປຮອດໃສຮອດພີ້. ກະບໍ່ເປັນຫຍັງ ກະໄປເລີຍ ບໍ່ເປັນຫຍັງ. ລາວເອົາມາພີ້ແມ່ນບໍ່? ໂອ້ຍ ຖີ່ໂພດລູກເອີຍ. ຂີດແລ້ວ ຂ້ອຍນີ້ຂຸດ ມັນຖີ່ ມັນຖີ່. ຮອດນີ້ແມ່ນບໍ່? ຮອດນີ້ແລ້ວ ຮອດນີ້ແລ້ວເອົາມາເຂົ້ານີ້. ເອົາຮອດຫັ້ນ. ເອົາ ແລ້ວເຮັດຊ່ຳນີ້ໜຶ່ງງົວບໍ່ເຂົ້າແລ້ວຫວາ? ບໍ່ເຂົ້າ ບໍ່ເຂົ້າແລ້ວເນາະ. ເອົາທາງນັ້ນເດ? ທາງນັ້ນທາງດິນເຂົາ ຄັນເຮົາກະໄລ່ເອົາຊິ ເພາະວ່າເຮົາເຮັດພໍແຕ່ລົມຍ່າງ ຫຼືວ່າຄົນທ່ຽວເທົ່ານີ້ ທາງນີ້. ເພາະວ່າແຕ່ເກົ່າກະມີຮົ້ວອ້ອມແຖວນີ້ ແລ້ວກະແມ່ເສຍກະເລີຍບໍ່ໄດ້ເຮັດຮົ້ວເລີຍ. ຫຼັກຮົ້ວ 30 ເນາະ 30. ລູກ ອັນ ພໍ່ຕຽງຄິດວ່າມັນຖີ່ໂພດກະ ເພາະວ່າເອົາມາເທື່ອດຽວກະໄດ້ແລ້ວລູກ. ເພາະວ່າຄິດວ່າມັນຖີ່. ໂດຍ ຄິດວ່າມັນຖີ່ໂພດກະເອົາມາເທື່ອດຽວກະໄດ້. ໜ້າຈະເຮັດປະມານຫ້າ ເພາະອັນນີ້ມັນ ບໍ່ສຸກ ຄິດນຳກັນເບິ່ງ ຖີ່ໂພດບໍ່? ກຸ່ມນີ້ ຫຼັກຮົ້ວຫຍັງ? ຫຼັກໄມ້ແກ່ນແລ້ວ. ແລ້ວໃສ່ຕາໜ່າງເຫຼັກ. ກະເອົາຖີ່ຢູ່. ເອົາຖີ່ເນາະ. ເອົາອອກຫຼັກໜຶ່ງກະໄດ້ນີ້. ແມ່ນ ແມ່ນບໍ່? ແມ່ນ ເພາະວ່າເປັນໄມ້ມັນແກ່ນ. ໄມ້ມັນ ໄມ້ແຂງແລ້ວ ພໍຊື້ມາເປັນຫຼັກແຂງເລີຍ ຫຼັກໄມ້ ແຕ່ວ່າໄມ້ເນື້ອແຂງ. ແຕ່ຄັນຕາໜ່າງເຫຼັກຢູ່ແຕ່ ແມ່ນ ແມ່ນ. ໄດ້ ດຽວຊິຈັດໃຫ້. ເພິ່ນຊິເຮັດສວນ. ສວນ ແຕ່ວ່າເຮົາໃສ່ຕາໜ່າງເຫຼັກແຫຼະ ຄັນມັນຕາໜ່າງຫ້າງລະ ສວນ ແລ້ວກະຂຸດ ຂຸດໜານຢູ່ຫັ້ນເນາະ. ບໍ່ແມ່ນແຫຼະ ອ້ອມ ເຮັດຄືສວນເຂົາເຈົ້າຫັ້ນແຫຼະ ອ້ອມ. ເພາະວ່າຄັນບໍ່ອ້ອມລະຢ້ານແບບ ໄກ່ ແບບກາງຄືນຫັ້ນນະ ແບບຍ່າງຄວາຍງົວເຂົາ. ເອົາ ວາງແຜນເອົາເດີ ວາງແຜນເອົາ ແລ້ວຢາກໄດ້ຫຍັງລະບອກພໍ່ຕຽງເນາະ ດຽວພໍ່ຕຽງຊື້ມາໃຫ້. ໂອເຄເນາະ. ແລ້ວຍັງນ້ຳສ້າງພີ່ນ້ອງນີ້ ຍັງນ້ຳສ້າງ ນ້ຳສ້າງໂຕນີ້ນີ້ ຕອນນີ້ຍັງໃຊ້ໄດ້ຢູ່ ແຕ່ເດືອນໜ້ານີ້ໜ້າຈະໃຊ້ ໜ້າຈະແຫ້ງ ໃຊ້ງານບໍ່ໄດ້ແລ້ວ. ແລ້ວປຶກສາກັບປ້າກອງເດີ ປຶກສາກັບປ້າກອງວ່າຜູ້ໃດຊິມາຂວັດໃຫ້ ເພິ່ນເອົາເທົ່າໃດ ແລ້ວໂທບອກ ໂທບອກ ດຽວຊິຊື້ແຂ່ງມາໃສ່ ມັນຖືກຈັກແມັດແລ້ວຈັ່ງວ່າກັນ ຈັ່ງຊິຊື້ມາໃຫ້ເຂົາເຈົ້າວັດແທກວ່າມັນຈັກແມັດ ພໍຈັ່ງໄດ້ໄປຄິດໄລ່ໃສ່ແຂ່ງ ແລ້ວກະຄ່າເຂົາເຈົ້າຂວັດເທົ່າໃດເນາະ ຖາມເທົ່ານັ້ນ. ຖ້າບັດຍາມນ້ຳມາ ນ້ຳຖ້ວມເຂົ້າເຕັມໝົດເລີຍ ເພາະວ່ານ້ຳໄຮ່ນາກະລົງ. ນ້ຳຖ້ວມເຂົ້າເຕັມກະຢ່າ ແຕ່ວ່າເຮົາເອົາທໍ່ຂຶ້ນສູງ. ເອົາທໍ່ຂຶ້ນສູງ ແລ້ວກະ ເອົາທໍ່ຂຶ້ນຈັກທໍ່ໜຶ່ງ ທໍ່ໜຶ່ງສອງທໍ່ເນາະ. ມັນສູງມັນກະໄດ້ແລ້ວ. ເອົາ ຊົມເຊີຍເດີ ເກັ່ງຫຼາຍ ເກັ່ງຫຼາຍ ສູ້ໆລູກ. ກັບແປ້ງນົວ ແຕ່ເກືອພໍ່ບໍ່ມີເດີ. ໂດຍ. ເກືອພໍ່ຕຽງບໍ່ມີ ດຽວພໍ່ຕຽງເອົາໃຫ້. ຜ້າຫົ່ມກະເອົາໃຫ້ເພິ່ນສອງຜືນ ຄືຊິອຸ່ນຢູ່ດອກ. ພໍຢູ່ບໍ່ສອງຜືນ? ກະບໍ່ພໍ. ບໍ່ພໍເນາະ. ໂດຍ. ມີຈັກຄົນຊັ້ນນະ? ສີ່ຫ້າຄົນ. ສີ່ຫ້າຄົນ. ໂດຍ. ເອົາ ດຽວພໍ່ຕຽງເອົາໃຫ້ຕື່ມອີກ ເອົາຜ້າຫົ່ມຕື່ມອີກເນາະ. ຜູ້ບ່າວ ເອົາຜ້າຫົ່ມໃຫ້ອ້າຍແດ່ ໄປ. ນີ້ໆ ເອົາ ບໍ່ທັນຖືກ້ອງໃຫ້ອ້າຍກະໄດ້. ໂອ້ ຜູ້ບ່າວຄືຫຼໍ່ແທ້. ສະບາຍດີ ເອົາຜ້າຫົ່ມມາໃຫ້ລູກຫຼານ. ຢ້ານລູກຫຼານໜາວ. ຈະປີ້ງແລ້ວ ສະຫຼຸບເປັນໄທ. ສະຫຼຸບເປັນ ຫຼໍ່ບໍ່? ບໍ່ຕຽງຫຼໍ່ຢູ່ບໍ່? ຫຼໍ່ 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 10 ເຕັມ 10. 100 ເຕັມ 100 ເດີ 100 ເຕັມ 100 ອີກ. ເອີ. ເອົາ ສອງຖົງເລີຍ. ໂອ້ ບໍ່ໜາວບໍ່? ເອົາໃຫ້ຫ້າຜືນເລີຍບໍ່ສຸກ? ເອົາຫ້າຜືນເລີຍ. ຄົນລະຜືນເລີຍບໍ່? ເອົາໝາກເຜັດ ພໍແມ່ນບໍ່? ເປັນງົວສ່ຳນີ້ ກິນຈັກມື້? ຮະ? ກິນຈັກ ເດືອນໜຶ່ງເນາະ ປະມານ 3 ທິດ. ປະມານ 3 ທິດ. ໂດຍ ຖົງໜຶ່ງ. ເບິ່ງໄດ໋ ໃສ່ຫຼາຍແຊບຫຼາຍ ຫຼາຍຜົມລົ້ນໄດ໋ ໃສ່ຫຼາຍແຊບຫຼາຍ ຜົມລົ້ນໄດ໋. ເຫັນບໍ່ ບໍ່ສຸກ ໝາກເຜັດນະ? ມັນຈະໄປຢູ່ໃສຊະ? ມັນຖົງ ມັນເປັນເປົາຢູ່. ເປົາຢູ່ຫວາ? ເປົາໝາກເຜັດຫວາ? ເອີ ເປົາໝາກເຜັດ. ບໍ່ແມ່ນລືມເອົາຂຶ້ນຊະບໍ່? ຈັກຫວາ. ບໍ່ແມ່ນ ນະ ຕົວນີ້ແຫຼະ ຕົວນີ້ແຫຼະ ໝາກເຜັດແຫ້ງເດ້ ເອົາໝາກເຜັດແຫ້ງແມ່ນບໍ່? ຮະ? ອ້າວ ຢູ່ໃສລະບາດນີ້? ເອົາຈັກຖົງພີ່? ໂອ້ ຫຼາຍຖົງຢູ່. ເອີ ຫຼາຍໆ ເອົາມາໃຫ້ຈັກສາມຖົງ. ສາມຖົງບໍ່? ນີ້ ເອົາ ເອົາມາ ມາ ເອົາ ສາວ ໃບຕ້າຍ ເອີ ໃບເຕີຍ ໃບເຕີຍ ເອົາຕ້າຍ ມາເອົາໃຫ້ລູກ. ເອົາ ບ່າວສຸກ ອັນນີ້ເອົາໃຫ້ບ່າວສຸກໄປໃຫ້ສາວນີ ບ່າວສຸກໄປໃຫ້ສາວນີເອງເລີຍ ຕູມໃຫ້ພ້ອມອີກແລ້ວ. ກິນລາເພິ່ນມາແລ້ວນີ້. ເອີ ລາກໍໄປອີກ ເອົາໄປອີກວັນນີ້ ເສັດບາດນີ້ ອາຍ ແຮງເຂີນ ເອີ ແຮງເຂີນແຫຼະ. ເອົາໄປໃຫ້ອີ່ຫຼີບັດນີ້. ແມ່ນ ເອົາໄປໃຫ້ອີ່ຫຼີ. ໄປ ເອີ ກັບມາກິນລາເພິ່ນຮຽບຮ້ອຍ. ເອົາ ເປັນຫ້າຜືນພີ່ນ້ອງ ເອົາໃຫ້ຄອບຄົວນ້ອງໆເພິ່ນຫ້າຜືນ ຜ້າຫົ່ມ. ເອີ ເອົາ ດຽວໃຫ້ບ່າວສຸກເອົາໄປໃຫ້ສາວນີເບິ່ງບາດນີ້ ເປັນຈັ່ງໃດ. ເອົາ ໄປ ໄປ ໃສ ນ້ອງນີຫະ ນີ ຂຶ້ນມາພີ້ຜູ້ໜຶ່ງ ຂຶ້ນມາພີ້ຜູ້ໜຶ່ງ ມາ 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 ຂຶ້ນມາພີ້ຜູ້ໜຶ່ງ ມາ ຂຶ້ນມາ ມາພີ້ໜ້ອຍໜຶ່ງ. ບ່າວສຸກມີຫຍັງຊິໃຫ້ບໍ່? ບ່າວສຸກມີຫຍັງຊິໃຫ້? ນີ້ ດຽວໆ ບ່າວສຸກມີຫຍັງຊິໃຫ້. ຕູມໃຫ້ລາວເລີຍ ຕູມໃຫ້ລາວເລີຍ. ເອີຍ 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 ໂອ້ຍ ອາຍ ອຸ່ນນີ້ເນາະ. ອຸ່ນບໍ່? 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 ເອີ ເປັນໃດບໍ່ ຜູ້ບ່າວອັນຕູມໃຫ້ເປັນໃດ? ຮູ້ສຶກຈັ່ງໃດ? ຄວາມຮູ້ສຶກຈັ່ງໃດ? ຮະ? ເຂີນເວີຍ ເຂີນ ເຂີນແຮງ. ເອີ ຫຍອກ ຫຍອກ ຫຍອກຊື່ໆ. ເປັນໃດ ມັກຢູ່ບໍ່ຜ້າຫົ່ມຜືນນີ້? ມັກຢູ່. ມັນບໍ່ແມ່ນ ມັນຊິບໍ່ອຸ່ນສ່ຳຜ້າຫົ່ມກາຄົນດອກເດີ. ມັກສຸດໃຈເລີຍໄດ໋. ສຸດ ມີຄົນຫົ່ມໃຫ້ ມີຄົນຫົ່ມໃຫ້ສຸດໃຈ. ໂອ້ ເບິ່ງນ້ອງໆກັນ ໂອ້ ເອີ ກອງເຊຍ ກອງເຊຍ ໂອ້ ກອງເຊຍ. ແມ່ນຫຍັງສູ? ຕຸໝູ່ເຈົ້າເບິ່ງຫຍັງ? ຮະ? ໂອ້ຍ ໝູ່ເຈົ້າເບິ່ງຫຍັງວະ? ໂອ້ ດີໃຈເນາະ ມີຄົນ ອັນທີ່ດີໃຈສຸດໆ ກໍຄືມີຄົນຕູມໃຫ້. ແມ່ນ. ເອີ ບໍ່ເຄີຍມີຄົນຕູມໃຫ້ໄປຊິຈັກເທື່ອບໍ່? ບໍ່ເຄີຍມີຄົນເອົາໃຈໄປຊິຈັກເທື່ອບໍ່? ມີແຕ່ບ່າວສຸກນີ້ແຫຼະ. ໂອ້ໂຫ ເຈົ້າຄືເອົາຜ້າໃຫ້ຂ້ອຍເນາະ. ເຈົ້າຄືບໍ່ມາກອດເອງວ່າຊິ ເຜື່ອໃຈໄວ້ໃຫ້ຂ້ອຍແດ່ເດີ. ເອີຍ ເຜື່ອໃຈໄວ້ໃຫ້ແດ່. ໂອ້ ຕາຍບາດນີ້ຄາລົມ. ເອີ ເພິ່ນສ້າງວ່າ ເອີ ເພິ່ນສ້າງ ເກັ່ງໆຫຼາຍ. ອຸ່ນເນາະ ຜ້າຫົ່ມນີ້ນະ. ອຸ່ນໆ ເປັນນຳຄົນໃຫ້ແມ່ນບໍ່? ແມ່ນ. ເປັນນຳຄົນໃຫ້. ຊິບໍ່ປະເລີຍແຫຼະມື້ນີ້. ເອົາໄປໃສກະຕູມໄປແມ່ນບໍ່? ແມ່ນ. ໄປຕະຫຼາດກະຕູມໄປ. ບໍ່ທຳມະດາສານີເດີ. ເຂົ້າຫ້ອງນ້ຳກະຕູມໄປ. ເອີ ລຸກຂຶ້ນມາໄປໜຶ້ງເຂົ້າໃຫ້ນ້ອງກິນກະຕູມໄປ. ຕູມໄປ. ນາ ໂອ້ຍ ຢ່າສູ່ເອົາຕູມເຂົ້າຫ້ອງນ້ຳເຖາະ ອ້າຍວ່າ. ຕູມເບິດແຫຼະ ເຂົ້າຫ້ອງນ້ຳກະຕູມ. ເນາະ ບໍ່ຢາກໃຫ້ມັນຫ່າງກັບໂຕເນາະ. ໂອ້ ມັກບໍ່? ຖາມຈາກໃຈ. ມັກຫັ້ນແຫຼະ. ມັກຄົນຫຼືມັກຜ້າ? ຮະ? ກອງເຊຍ ດຽວໆ ເບິ່ງກອງເຊຍ ກອງເຊຍ ກອງເຊຍເຕັມເລີຍ. ເອົາ ຕອບໄດ້ໄໝ ຍັງບໍ່ຕອບໃດ. ມັກຄົນຜອມ ມັກຖ່າຍຮູບ. ໂອ້ຍ ເສັດບາດນີ້ບ່າວສຸກ. ແມ່ນແທ້ບາດນີ້. ເອົາອີ່ຫຼີເດ້ນີ້ ອ້າຍມາຜູ້ດຽວບໍ່ເຄີຍເປີດໜ້າລົມແບບຊີ້ຈັກເທື່ອໃດເນາະ. ແມ່ນ ບ່າວສຸກມານີ້ ແໝ ຍິ້ມແຂ້ວກໍບໍ່ຮຸບ ໂພດຊະ ຍິ້ມກະດອກກະດໍ ຍິ້ມຕະເຫຼີດເປີດເປີງ. ລະວ່າລະເຂົ້າໃກ້ມາແຮ່ງເຂີນ. ແມ່ນລະ ເຂົ້າໃກ້ແລ້ວແຮ່ງເຂີນ. ເຂີນຫັ້ນແຫຼະ. ເຂີນນັ້ນແນວຜູ້ບ່າວມາຢູ່ໃກ້ເນາະ. ແນວຄົນບໍ່ເຄີຍ ຜູ້ບ່າວມາຢູ່ໃກ້ຈັກເທື່ອແມ່ນບໍ່? ເຈົ້າຈະຢູ່ໃກ້ຂ້ອຍນະ. ເປັນຫຍັງນີ້ ເປັນຫຍັງນີ້? ດຽວເບິ່ງນ້ອງໆເພິ່ນ ໂອ້ ກອງເຊຍອີ່ຫຍັງມາຫຼາຍແທ້ພຸ້ນນະ. ປ້າ ຜູ້ມາຈອບຢູ່ແຕ່ກ້ອງຕະຫຼາດພຸ້ນກໍມີສຸ ໄດ້ເບິ່ງຢູ່ຄລິບຢູ່ດອກ. ໂອ້ ຕາຍຈຸນີ້ ແມ່ນຫຍັງເນາະ ກອງຊົມກອງເຊຍບໍ່ທຳມະດາ. ເອົາໆ ດຽວເຮົາໃຫ້ບ່າວສຸກລົມກັບສາວນີຈັກໜ້ອຍໜຶ່ງກ່ອນເນາະ. ບໍ່ແລກກໍຊິເອົາເມືອແລ້ວ. ບໍ່ ຂ້ອຍຊິເມືອກ່ອນ ມື້ອື່ນຂ້ອຍຈັ່ງມາເອົານະ. ພໍດີເລີຍ. ເຮົາໄດ້ຢູ່ພີ້ເລີຍແລ້ວ ໄດ້ຢູ່ລ້ຽງນ້ອງຊ່ອຍສາວນີ ສີ່ຄົນພຸ້ນນະ. ບໍ່ແມ່ນທຳມະດາ.